ລາງວັນຊະນະເລີດອັນດັບທີໜຶ່ງ ໃນການສອບເສັງແຂ່ງຂັນນັກຮຽນເກັ່ງປະຈຳສົກຮຽນ 2017-18 ສຳລັບຂັ້ນປະຖົມເນາະ ໄດ້ແກ່ ຮູ້ບໍ່ ຮູ້ບໍ່? ດູສຽງກ່ອນເນາະ ວ່າຈະແມ່ນໂຮງຮຽນໃດເນາະ. ເມືອງໄຊເສດຖາ ໂຮງຮຽນໃດ? ໄດ້ແກ່ນາງ ວຽງມະນີ ບຸນຍະເສນ ຈາກໂຮງຮຽນປະຖົມສັນທະລັກ ວິຊາພາສາລາວວັນນະຄະດີເນາະ. ຂໍເຊີນນ້ອງໆ ເຊີນ. ຜູ້ຕໍ່ໄປອັນດັບທີໜຶ່ງ ວິຊາຄະນິດສາດ ໄດ້ແກ່ ທ້າວ ພີລະພົນ ພົນເສນາ ຈາກໂຮງຮຽນປະຖົມປາດຖະໜາເນາະ. ຂໍຮຽນເຊີນນ້ອງໆ ຂຶ້ນເທິງເວທີ. ອັນນີ້ແມ່ນໜໍ່ແໜງຂອງນະຄອນຫຼວງວຽງຈັນ ທີ່ເພິ່ນຈະໄດ້ສ້າງຕໍ່ເນາະ. ອັນດັບທີໜຶ່ງ ວິຊາອ້ອມໂລກ ໂລກອ້ອມຕົວເນາະ ໄດ້ແກ່ນາງ ວະນິດາ ໄຊຍະສິດ ຈາກປະຖົມຊະນະພົນ ເມືອງສີໂຄດຕະບອງເນາະ. ຂໍເຊີນນ້ອງທັງສາມຂຶ້ນເທິງເວທີ. ບາດນີ້ອັນດັບທີໜຶ່ງ ຂັ້ນ ມ.4 ເນາະ. ຂໍໃຫ້ນ້ອງໆ ແລະ ບັນດາທ່ານແຂກທັງເພິ່ນປົບມືຕ້ອນຮັບນ້ອງອັນດັບທີໜຶ່ງຈາກຂັ້ນ ມ.4 ເທື່ອໜຶ່ງເນາະ. ອັນດັບທີໜຶ່ງ ວິຊາຄະນິດສາດ ໄດ້ແກ່ ທ້າວ ພອນປະເສີດ ທຳມະລາດ ຈາກໂຮງຮຽນອີສເທີນສະຕາ. ຂໍເຊີນຂຶ້ນເທິງເວທີເນາະ ເຊິ່ງເປັນຕາງໜ້າທີ່ຈະໄປແຂ່ງລະດັບປະເທດເນາະ. ວິຊາພາສາລາວວັນນະຄະດີ ໄດ້ແກ່ ນາງ ຈັນສະໄໝ ໄຊປັນນາ ຈາກໂຮງຮຽນ ມ.ຕົ້ນ ສິດໄຊ. ຂໍເຊີນຂຶ້ນເທິງເວທີເນາະ. ອັນດັບທີໜຶ່ງ ວິຊາເຄມີສາດ ໄດ້ແກ່ ນາງ ສີສົມພອນ ພັດທະນາ ຈາກໂຮງຮຽນພອນສະຫວັນຊົນເຜົ່າ. ຂໍສຽງຕົບມືຊົມເຊີຍ. ແລະ ອັນດັບທີໜຶ່ງ ວິຊາຟີຊິກສາດ ໄດ້ແກ່ ນາງ ທິບພະພອນ ລຽງສອນ ຈາກ ມ.ຕົ້ນ ນິລະດາ ຈອມເພັດເນາະ. ຂໍສຽງຕົບມືຊົມເຊີຍ ນິລະດາ ຈອມເພັດ. ຊັ້ນ ມ.7 ນ້ອງໆ ສີ່ນ້ອງ ທີ່ຈະໄປເປັນຜູ້ຕາງໜ້າແຂ່ງຂັນລະດັບຊາດ. ວິຊາຄະນິດສາດອັນດັບທີໜຶ່ງໄດ້ແກ່ ທ້າວ ເຢັງຊົງ ເນັງທອງ ຈາກໂຮງຮຽນ ມຊ ວຽງຈັນ. ເອົາ ຂໍສຽງອີກເທື່ອໜຶ່ງ. ວິຊາພາສາລາວວັນນະຄະດີ ທີ່ເປັນຕາງໜ້າໄປເສັງລະດັບປະເທດໄດ້ແກ່ ນາງ ຈັນຕຸລາ ພົນວິໄສ ຈາກໂຮງຮຽນ ມຊ ພອນສະຫວັນຊົນເຜົ່າ. ຕາງໜ້າວິຊາເຄມີສາດອັນດັບທີໜຶ່ງທີ່ຈະໄປເສັງລະດັບຊາດ. ວິຊາເຄມີສາດໄດ້ແກ່ ທ້າວ ເນັງເຮີ ເລຍມາ ຈາກ ມຊ ພອນສະຫວັນຊົນເຜົ່າ. ເອົາຫຼາຍແທ້ ມຊ ຊົນເຜົ່າ. ວິຊາຟີຊິກສາດ ໄດ້ແກ່ນາງ ລັດດາວອນ ມາລະຄຳ ຈາກໂຮງຮຽນ ມຊ ວຽງສະຫວັນເນາະ. ຂໍເຊີນນ້ອງໆ ທັງ 17 ນ້ອງ ຂຶ້ນເທິງເວທີເພື່ອມອບໃບຍ້ອງຍໍ ແລະ ລາງວັນຕ່າງໆ. ຖືວ່າອັນດັບທີໜຶ່ງຂອງເຮົາມີ 11 ນ້ອງ, ມີຍິງເຈັດນ້ອງ, ກໍຖືວ່າມີຍິງຫຼາຍກວ່າເກົ່າເນາະ. ເປັນກຽດມອບໃບຍ້ອງຍໍ ແລະ ລາງວັນ. ຂໍອະນຸຍາດຮຽນເຊີນທ່ານ ສີຮູດ ສິດທິວິໄສ ຮອງເຈົ້າຄອງນະຄອນຫຼວງວຽງຈັນ ເປັນກຽດຂຶ້ນມອບ. ຂໍຮຽນເຊີນ.